ອ້າວ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຝັ່ງໄທ ຝັ່ງລາວ ຝັ່ງຊ້າຍ ຝັ່ງຂວາ ພີ່ນ້ອງ ສະໂລແກນສອງຟາກຝັ່ງແມ່ນ້ຳຂອງເນາະ ພີ່ນ້ອງເນາະ. ເອົາ ຄລິບນີ້ກໍຊິອອກມາຝາກເຖິງທັງຍິງທັງຊາຍ ພີ່ນ້ອງເນາະ. ຜູ້ໃດທີ່ວ່າຜົວມັກໄປແຊະໆຊ້ຳໆ ພີ່ນ້ອງເນາະ ຜົວມັກໄປຢຽບໝາ ໝາຢຽບຂຽດ ພີ່ນ້ອງເອີຍເນາະ. ມັກໄປຫາກິນເຂົ້ານອກບ້ານ ບອກບໍ່ລອນສອນບໍ່ໄດ້ ພີ່ນ້ອງເອີຍເນາະ. ເອົາ ມາຟັງເບິ່ງ ພີ່ນ້ອງເອີຍເນາະ. ໜຶ່ງ ສິ່ງທີ່ເຈົ້າຕ້ອງເຮັດເນາະ ຜູ້ເປັນເມຍ ເຈົ້າຕ້ອງແຕ່ງໂຕງາມໆ ເອົານ້ຳຫອມຫອມໆມາສີດ ເຮັດໜ້າຂາວໆ ສົບແດງໆ ພີ່ນ້ອງເນາະ. ເຮັດໃສ່ມັນເດ້ ມັນມັກໄປຫາກິນເຂົ້ານອກບ້ານເດ້ ໝໍນັ້ນເດ້ເນາະ. ສາມ ແລ້ວຫາລົມໂທລະສັບ ພີ່ນ້ອງເອີຍເນາະ. ເຮັດທຳທ່າຄືລົມກັບຜູ້ບ່າວຜູ້ຫຍັງໄປແລ້ວ ນຳກິກນຳກັກໄປຊັ້ນແຫຼະເນາະ. ເຮັດໃສ່ມັນເດ້ ພວກທີ່ວ່າບອກບໍ່ລອນສອນບໍ່ໄດ້ຫວາເນາະ ເປັນບາງຄົນດອກເນາະ. ມັນກໍບໍ່ໄດ້ເປັນເບິດສູ່ຄູ່ສູ່ຄົນດອກ ພີ່ນ້ອງເອີຍເນາະ. ສອງ ລະແມ່ນມັນມາແລ້ວແຕ່ໃສກໍຕາມ ພີ່ນ້ອງເອີຍ ໂຄມມັນໂລດເນາະ. ມັນຊິເກັ່ງມາແຕ່ໃສ ຄືມັກໄປແທ້ ໂຄມມັນເລີຍເນາະ. ອາບນ້ຳອາບທ່າມາໂຄມມາຢ່າງດຽວ. ສາມ ລະແມ່ນຊວງໃສ່ໂລດ ພີ່ນ້ອງເອີຍເນາະ. ຍາມເຂົ້າມານອນ ຊວງໃສ່ໝາກອະລ່ອຍມັນເລີຍເນາະ. ມັນຊິມັກໄປແທ້ເນາະ ພີ່ນ້ອງເນາະ. ເອົາ ມີສາມຂໍ້ເດີ ພີ່ນ້ອງເນາະ ລອງເຮັດເບິ່ງ. ຄັນວ່າມັນຍັງດື້ຍັງມຶນຢູ່ ມັນຍັງໄປຢູ່ແຫຼະ ຕັດຫາງປ່ອຍເລີຍ ພີ່ນ້ອງເອີຍເນາະ. ເອົາ ຈວດ ພີ່ນ້ອງ ຈວດ.